ມາເຕະຕອນແລງເຊົ້າ ແຈ້ງເລີຍ ແຈ້ງ 162 ກັບເສນາ. ບັກອັນນີ້ປາມັນຂຸດໄດ້ບັກອັນ ຈັ່ງໃດໄດ້ໄປເຫຼືອໝົດ ເດີນຈົນວ່າໄປ ບວກແປດ ຊື້ບາງແມ່ເສຍຕະຫຼອດເລີຍ. ບັກອັນນີ້ເຂົາບໍ່ໃຫ້ມັນຫຼິ້ນ ວາງເຂົ້າມາຕີມຸມເນາະ. ວາງເຂົ້າໄປອີກ ບໍ່ມີແນວໃດ. ມາແຕ່ວ່ານີ້ເຄຍທີມອອກມາເນາະ. ຍິງເຂົ້າໄປຕົງນີ້ ເຊບງາມໆ ບານເກັບຕົກໄດ້ ຖາວອນ ຖາວອນຍິງລູກນີ້ ສະກັດໄດ້ລູກ ຖາວອນລັອກໜຶ່ງ ອອກໄປແລ້ວ ເປີດເຂົ້າມາງາມໆ ເຊບໄດ້ເສີຍ. ເປີດມານີ້ ຟາວ 10 ມາງາມໆ ເພິ່ນວ່າ ລັອກໜຶ່ງ ຈັງຫວະເສຍຫຼັກ ສວນກັບມາ ມົງທິດມາໄດ້. ຊິງມາ ໜຶ່ງຈັງຫວະ ລັອກແລ້ວໜຶ່ງຈັງຫວະ ອອກ ເຂົາເອົາລຳໂພງມາຕິດ ຄົນ ສຽບໄມເລີຍນະ ຍິງຈຸດໂທດເນາະ ເບີ 5 ແສງສຸລີ ລວນບຸດສະດີ ຄົນນີ້ເນາະ ຕົວຕຶງ ຕົວຕຶງ ເພິ່ນວ່າ ຕົວຕຶງຂອງພະແນກເສນາ. ໜຶ່ງສອງ ເຄາະ ເຄາະຂຶ້ນມາແລ້ວ ເຄາະ ເຄາະ ໜຶ່ງສອງ ໜຶ່ງສອງ ເພິ່ນວ່າ ໜຶ່ງ ໄປເອງເລີຍ ເພິ່ນວ່າ ໄປແລ້ວ ລັອກບໍ່ວິດເນາະ ມາແລ້ວ ມາແລ້ວ ຫຼິ້ນກັນສອງຄົນເນາະ. ເກັບແລ້ວໜຶ່ງ ເລີ່ມແລ້ວ ເຄາະ ໜຶ່ງສອງ ວາງຂ້າມຟາກມາເພິ່ນວ່າ ບໍ່ມີຫຍັງໃດເນາະ ເກັບບານລົງໄດ້ເພິ່ນວ່າ ເບີ 15 ເບີ 15 ສົ່ງກັບຄືນມາໃຫ້ແສງສຸລີເນາະ ແສງສຸລີປັ່ນອອກໄປທາງຊ້າຍເນາະ. ເອົາລະ ຈານເດດ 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 ໄປໄດ້ຫຼືບໍ່? ຈານເດດລຸຍ ລຸຍ ລຸຍຈົນຕາຍເນາະ ປາງອກ ປາງອກສົ່ງອອກໄປທາງເບື້ອງຊ້າຍ ວາງຂ້າມມາ ຂ້າມມາໃຫ້ ຂ້າມມາໃຫ້ ບໍ່ມີແນວໃດເນາະ ເພິ່ນວ່າ ຍ້ອນກັບໄປກ່ອນ ບໍ່ມີຫຍັງ ເຄາະກັບໄປກັບມາ ວ່າມີໃດ ເຄາະລີ້ກັນສອງສາມຄົນກ່ອນເພິ່ນວ່າ ເຄາະ ເຄາະ ເຄາະໄປເຄາະມາກ່ອນເພິ່ນວ່າ ເຄາະ ຄົນເຂົາເຂົ້າຕຳແໜ່ງ ເຄາະແລ້ວ ເຄາະແລ້ວ ຫຼຸດມາແລ້ວຕອນນີ້ ຫຼຸດມາ ໂອ້ ຍິງບໍ່ໄດ້ເນາະເພິ່ນວ່າ. ວ່າ ວາງເຂົ້າໄປແລ້ວ ຍິງເຂົ້າມາ ສະແລັບເອົານີ້ເນາະ ເຕະມຸມ ເປີດເຂົ້າມາໄດ້ບໍ່ຈັງຫວະນີ້? ວາງເຂົ້າມາງາມໆ ບໍ່ມີແນວໃດ. ຈັງຫວະນີ້ເກັບ ເກັບແລ້ວຍິງເຂົ້າໄປເລີຍເນາະ. ໂອ້ ອອກໄປນອກເລີຍ ບໍ່ມີແນວໃດເນາະ. ເອົ້າ ອອກນອກ. ແສງສຸລີເພິ່ນວ່າ ສະເຕັບເພິ່ນວ່າ ໜຶ່ງ ສອງ ເບີ 15 ເບີ 15 ລັອກບານໜຶ່ງ ສົ່ງໄປທາງເບີ 54 54 ໂຍນຂ້າມຟາກໄປໃຫ້ຈາເດດ ແມ່ນເນາະ. ຈອດ ຈອດວາງເຂົ້າມາໃຫ້ ລຽບຮ້ອຍ ຍິງ ໂອ້ໂຫ ບໍ່ຜ່ານຜູ້ຮັກສາປະຕູເນາະ. ໂຍນມາໃຫ້ງາມໆ ເພິ່ນວ່າ ລັອກກ່ອນບານໜຶ່ງ ໜຶ່ງ ສອງ ຈັງຫວະ ເລາະ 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 ນິ້ມໆ ໄປເອງເລີຍ ໄປດື້ໆ ໄປດື້ໆ ກໍຍິງເລີຍເພິ່ນວ່າ. ໂອ້ຍ ສຸດຍອດຫຼາຍເນາະ. ອັນນີ້ກໍແມວມອງພະລາເນາະ ເພິ່ນວ່າມາເບິ່ງຄູ່ຕໍ່ສູ້ເນາະ ເພິ່ນວ່າໄດ໋ ເພິ່ນຢາກມາເບິ່ງຄູ່ຕໍ່ສູ້ກ່ອນ ເພິ່ນວ່າ. ເຄາະງາມໆ ຂຶ້ນໄປໃຫ້ຈອດເນາະ ຈອດ ຈອດ ຕຽມແລ້ວ ຕຽມແລ້ວ ຕຽມຈະໂອນເຂົ້າມາແລ້ວ ລັອກກ່ອນ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ບໍ່ມີຈັງຫວະຍິງ ສົ່ງໃຫ້ເຂົາຄືນກ່ອນເພິ່ນວ່າ. ເຊັດ ຈານງອກ ຈານງອກ ເລາະແລ້ວ ຈານງອກ ຈານງອກໂຊສະເຕັບ ບໍ່ຜ່ານເນາະ ແສງສຸລີດັກ. ບານບໍ່ມີຄົນໄລ່ແລ້ວເນາະ ເບິດແລ້ວເນາະ ຈັງຫວະນີ້ ບໍ່ມີຄົນຂຶ້ນມາບີບເນາະ ໂອນຂ້າມໄປເນາະ ໜຶ່ງແລ້ວ ຈັງຫວະເດັດໆ ເຕະຖິ້ມເລີຍ ທາງນີ້ບໍ່ໄດ້ເວົ້າຫຍັງເລີຍເນາະ ຈຸດພຸຂຶ້ນມາເນາະ ເລາະແລ້ວ ລັອກໜຶ່ງ ບໍ່ມີແນວໃດເນາະ ເກັບ ເກັບ ເກັບກິນພຸ້ນນະ ບໍ່ໄດ້ ບານອອກໄປແລ້ວເນາະ ໂຍນມາ ຈັງຫວະນີ້ພິກ ພິກ ພິກໄປໄດ້ບໍ່? ບໍ່ໄດ້ເວົ້າຫຼາຍເລື່ອງເນາະ ໂອ້ ສຸກ ບຸນມີສຸກ ເພິ່ນບໍ່ໄດ້ເວົ້າຫຼາຍເລື່ອງເນາະ ເບີ 3 ເນາະ ຫວດຖິ້ມເລີຍເນາະ ຄຸກຄິກ ຄຸກຄິກຫຼາຍ ມັນຍາກໃຈເນາະ ເພິ່ນວ່າ. ວາງເຂົ້າໄປ ເຊິ່ງວ່າເພິ່ນວ່າບໍ່ມີໃດ ເອົາບານລົງໄດ້ແລ້ວໜຶ່ງ ຈັງຫວະໜຶ່ງ ແຕ່ງ ແຕ່ງແລ້ວຍິງ ບໍ່ວ່າ ບໍ່ຜ່ານ ເຄາະເຂົ້າມາໃຫ້ອີກ ບໍ່ມີໃດ ບານຍັງຄຸກຄິກຢູ່ໜ້າເນາະ ລັອກໜຶ່ງ ຈັງຫວະໜຶ່ງ ລັອກ ລັອກ ຫາມຸມກ່ອນເນາະ ແຕ່ງມຸມແລ້ວ ແຕ່ງມາງາມໆ ຍັງບໍ່ມີຈັງຫວະຍິງເນາະ ກັບຄືນມາໃຫ້ ແຕ່ງໜຶ່ງຈັງຫວະອີກ ບໍ່ມີແນວໃດ ບານກັບຄືນຢູ່ເນາະ ຈອດ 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 ໂອນຂ້າມຟາກໄປໃຫ້ເນາະ ຕິງໂກ ຕິງໂກ ຫຼືວ່າບຸນມີສຸກ ເພິ່ນວ່າ ສຸດຍອດຫຼາຍລູກ ຈັງຫວະນີ້ກະຊາກມາ ກະຊາກມາ ສົ່ງໃຫ້ ຍິງ ບໍ່ມີແນວໃດເນາະ ໂອ້ ບໍ່ເຫັນໃຈຄົນເລື່ອຍຂຶ້ນມາໃຫ້ເລີຍເນາະ ເບິດສະພາບເນາະ ບານ ເອົາບານລົງກ່ອນພຸ້ນນະ ບານຍັງຄຸກຄິກຢູ່ນະ. ໂອນມາໃຫ້ອີກ ບຸນມີສຸກເນາະ ບຸນມີສຸກວ່າຈັ່ງໃດ ບຸນມີສຸກຄອດເຂົ້າມາເນາະ ມາໃຫ້ຈອດ ຈອດຍິງເລີຍເນາະ ອອກໄປນອກ ເບິດເວລາເນາະ ໂອ້ ຈົບເກມແບບບໍ່ມີແນວໃດເນາະ ກິນໄປ 4-1 ເນາະ ຈັງຫວະນີ້.